ການລົງເຊື່ອມສານຄົບຊຸດຂອງພະນັກງານແພດສຸກສາລານາປາ ເມືອງຄຳ ແຂວງຊຽງຂວາງ ໄຕມາດທີ 4 ວັນພຸດ ວັນທີ 17 ທັນວາ 2025 ທີມງານແພດສຸກສາລານາປາ ເມືອງຄຳ ແຂວງຊຽງຂວາງ ໄດ້ລົງເຄື່ອນໄຫວຈັດກິດຈະກຳເຊື່ອມສານຄົບຊຸດຢູ່ທີ່ບ້ານຂັງແຄະ ເມືອງຄຳ ແຂວງຊຽງຂວາງ ໂດຍມີທ່ານ ຈື່ເຊັງຊົງ ຈື່ໄຊ ນາຍບ້ານບ້ານຂັງແຄະ ເມືອງຄຳ ແຂວງຊຽງຂວາງ, ທ່ານນາງ ໄມເຢຍ ຢ່າງ ອສບ ບ້ານ, ທ່ານນາງ ຮັກ ທຽນຈຸມມາ, ທ່ານນາງ ບົວຄຳ ແກ້ວບຸນມາ ທີມງານແພດສຸກສາລານາປາ ເມືອງຄຳ ແຂວງຊຽງຂວາງ ໄດ້ຈັດກິດຈະກຳເຊື່ອມສານຄົບຊຸດ, ສັກຢາເດັກ, ປະເມີນໂພຊະນາການ ແລະ ວາງແຜນຄອບຄົວ ບ້ານຂັງແຄະ ເມືອງຄຳ ແຂວງຊຽງຂວາງ ດ້ວຍບັນຍາກາດທີ່ຟົດຟື້ນ. ຜ່ານການປະຕິບັດກິດຈະກຳເຊື່ອມສານຄົບຊຸດໃນຄັ້ງນີ້ ເຫັນໄດ້ວ່າພໍ່ແມ່ເດັກໄດ້ໃຫ້ການຮ່ວມມືເປັນຢ່າງດີ, ໄດ້ນຳພາລູກມາຮັບການສັກຢາປ້ອງກັນພະຍາດ, ແທກລວງສູງ, ຊັ່ງນ້ຳໜັກ ແລະ ວາງແຜນຄອບຄົວ. ຜ່ານການປະຕິບັດກິດຈະກຳເຊື່ອມສານຄົບຊຸດໃນຄັ້ງນີ້ ເຫັນໄດ້ວ່າພໍ່ແມ່ເດັກໄດ້ໃຫ້ການຮ່ວມມືເປັນຢ່າງດີ, ໄດ້ນຳພາລູກມາຮັບການສັກຢາປ້ອງກັນພະຍາດ. ທ່ານ ຈື່ເຊັງຊົງ ຈື່ໄຊ ນາຍບ້ານບ້ານຂັງແຄະ ເມືອງຄຳ ແຂວງຊຽງຂວາງ, ທ່ານນາງ ໄມເຢຍ ຢ່າງ ອສບ ບ້ານ ກໍໄດ້ໃຫ້ສຳພາດພາຍຫຼັງທີ່ດຳເນີນກິດຈະກຳສຳເລັດ. ສະບາຍດີ, ຂ້າພະເຈົ້າຊື່ ຈື່ເຊັງຊົງ ຈື່ໄຊ ເປັນນາຍບ້ານບ້ານຂັງແຄະ ເມືອງຄຳ ແຂວງຊຽງຂວາງ. ຂ້າພະເຈົ້າມີຄວາມພາກພູມໃຈທີ່ແພດສຸກສາລາ ຫຼື ໂຮງໝໍນ້ອຍນາປາ ທີ່ໄດ້ລົງມາສັກຢາວັກຊີນໃຫ້ເດັກນ້ອຍ ພະຍາດໝາກແດງ, ວາງແຜນຄອບຄົວ, ອັນຝາກທ້ອງແມ່ຍິງ ແມ່ແລະເດັກຫັ້ນ. ແລ້ວຂ້າພະເຈົ້າກໍດີໃຈທີ່ວ່າທາງຂັ້ນເທິງ ແລ້ວກໍບໍ່ປະບໍ່ວາງບ້ານຂັງແຄະ ແລ້ວກໍມີຄວາມຮ່ວມໄມ້ຮ່ວມມືນຳ ຢູ່ທ່ານແພດແດ່ ທ່ານບ້ານແດ່ ອສບ ບ້ານແດ່ ທ່ານແພດສຸກສາລາແດ່ ແລ້ວກໍໃຫ້ທ່ານພໍ່ແມ່ປະຊາຊົນ ຂໍເຊີນຊວນໃຫ້ຄວາມຮ່ວມມືນຳກັນເດີ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຊື່ນາງ ໄມເຢຍ ຢ່າງ ເປັນ ອສບ ບ້ານຂັງແຄະ ເມືອງຄຳ ແຂວງຊຽງຂວາງ. ໃນນາມຂ້າພະເຈົ້າເປັນ ອສບ ບ້ານ ມີຄວາມພາກພູມໃຈທີ່ມີທີມງານສຸກສາລາເພິ່ນລອງມາສັກຢາໃຫ້ເດັກນ້ອຍ, ຊັ່ງນ້ຳໜັກ, ແທກລວງສູງ, ວາງແຜນຄອບຄົວ, ຝາກທ້ອງ. ຂໍຂອບໃຈນຳໂຄງການ PSI ທີ່ໃຫ້ທຶນໃຫ້ທີມງານສຸກສາລາເພິ່ນລອງມາໃຫ້ສັກຢາວັກຊີນໃຫ້ເດັກ. ຂໍຂອບໃຈ. ໃນຕອນທ້າຍ, ທີມງານແພດສຸກສາລານາປາ ເມືອງຄຳ ແຂວງຊຽງຂວາງ ກໍຂໍເຊີນຊວນພໍ່ແມ່ເດັກໃຫ້ນຳເອົາເດັກມາຮັບການບໍລິການສັກຢາກັນພະຍາດຢູ່ສະຖານທີ່ບໍລິການສຸກສາລາ ຫຼື ໂຮງໝໍເມືອງ ຕາມການກຳນົດເວລາໃຫ້ຄົບຢ່າງໜ້ອຍຫົກຄັ້ງ ເພື່ອສຸຂະພາບທີ່ແຂງແຮງຂອງລູກຫຼານຂອງພວກທ່ານ.